ເດືອນທັນວາ ຕົວເລກເງິນເຟີ້ລາວເພີ່ມຂຶ້ນ, ແຕ່ລາຄາສິນຄ້າເດືອນຕໍ່ເດືອນຫຼຸດລົງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ອີງຕາມບົດລາຍງານອັດຕາເງິນເຟີ້ປະຈຳເດືອນທັນວາ 2025 ຂອງສູນສະຖິຕິແຫ່ງຊາດ, ກະຊວງການເງິນໃຫ້ຮູ້ວ່າ ອັດຕາເງິນເຟີ້ຂອງ ສປປ ລາວ ປະຈຳເດືອນທັນວາ 2025 ຢູ່ໃນລະດັບ 5.6% ເພີ່ມຂຶ້ນຈາກ 4.8% ໃນເດືອນພະຈິກ. ໃນນັ້ນ, ໝວດທີ່ພັກອາໄສ, ນ້ຳປະປາໄຟຟ້າ ແລະ ເຊື້ອເພີງຫຸງຕົ້ມ ເພີ່ມຂຶ້ນ 18.1%, ໝວດຮັກສາສຸຂະພາບ ແລະ ຢາ ເພີ່ມຂຶ້ນ 14.4%, ໝວດການສຶກສາ ເພີ່ມຂຶ້ນ 11.4%, ໝວດເຄື່ອງນຸ່ງຫົ່ມ ແລະ ເກີບ ເພີ່ມຂຶ້ນ 8.1%, ໝວດເຫຼົ້າ ແລະ ຢາສູບ ເພີ່ມຂຶ້ນ 7.2%, ໝວດເຄື່ອງໃຊ້ໃນເຮືອນ ເພີ່ມຂຶ້ນ 7.1%, ໝວດສິນຄ້າ ແລະ ບໍລິການອື່ນໆ ເພີ່ມຂຶ້ນ 29.2%. ເມື່ອສັງເກດລາຄາທີ່ເພີ່ມຂຶ້ນທີ່ພົ້ນເດັ່ນ ແມ່ນລາຄາໄຟຟ້າເພີ່ມຂຶ້ນ 105%, ນ້ຳປະປາ 40.1%, ການບໍລິການກໍ່ສ້າງ ແລະ ສ້ອມແປງເຮືອນ ເພີ່ມຂຶ້ນ 17.3%, ການບໍລິການຄົນເຈັບ ເພີ່ມຂຶ້ນ 26.4%, ຢາດີໄຂ້ເດັກນ້ອຍ ເພີ່ມຂຶ້ນ 12.6%, ຢາແກ້ໄອເດັກນ້ອຍ ເພີ່ມຂຶ້ນ 11.2%, ເສື້ອຜູ້ຍິງ ເພີ່ມຂຶ້ນ 25.2%, ເສື້ອຜູ້ຊາຍ 10.0%, ໂສ້ງຜູ້ຊາຍ 9.9%. ເຖິງຢ່າງໃດກໍຕາມ, ເມື່ອສົມທຽບລະດັບການປ່ຽນແປງລາຄາສິນຄ້າເດືອນທັນວາ ທຽບໃສ່ເດືອນພະຈິກ 2025 ເຫັນວ່າຫຼຸດລົງ 0.3%. ໃນນັ້ນ, ໝວດສະບຽງອາຫານ ແລະ ເຄື່ອງດື່ມບໍ່ມີທາດເຫຼົ້າ ຫຼຸດລົງ 0.8%. ໃນນີ້ຊີ້ນໝູຫຼຸດລົງ 1.4%, ເຂົ້າສານໜຽວຫຼຸດລົງ 0.4%, ໝວດຄົມມະນາຄົມ ແລະ ການຂົນສົ່ງຫຼຸດລົງ 0.6%, ພົ້ນເດັ່ນແມ່ນລາຄານ້ຳມັນເຊື້ອໄຟຫຼຸດລົງ 3.7%, ພາຫະນະການຂົນສົ່ງຫຼຸດລົງ 0.1%. ສັງເກດເຫັນວ່າການເພີ່ມຂຶ້ນຂອງອັດຕາເງິນເຟີ້ເດືອນທັນວາ 2025 ສ່ວນໜຶ່ງແມ່ນມາຈາກການເພີ່ມຂຶ້ນຂອງລາຄາໄຟຟ້າ, ນ້ຳປະປາ ແລະ ການປັບຂຶ້ນຂອງລາຄາເຄື່ອງນຸ່ງຫົ່ມ ແລະ ເຄື່ອງໃຊ້ໃນເຮືອນ ທີ່ພົວພັນກັບອັດຕາແລກປ່ຽນເງິນບາດໄທ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.